ຫຼາຍຄົນເຈີກັບບັນຫາ ມັກຍ່າງໜີ, ຫຼາຍຄົນເຈີກັບຄວາມທຸກ ມັກຍ່າງໜີ, ຫຼາຍຄົນເຈີກັບຄວາມທຸກ ແລະ ບັນຫາ ມັກຂ້າໂຕຕາຍ ແລ້ວບອກວ່າຈະແກ້ໄຂໃນອະນາຄົດ, ຈະແກ້ໄຂໃນຊາດໜ້າ. ພະອາຈານຈຶ່ງຢາກຝາກທຳມະສັ້ນໆວ່າ ຊາດນີ້, ຂະນະນີ້, ດຽວນີ້, ເວລານີ້ ເຮົາຍັງແກ້ໄຂມັນບໍ່ໄດ້ແລ້ວ ຈະໄປເອົາດີຫຍັງໃນຊາດໜ້າ? ຈະໄປເອົາໂອກາດຫຍັງໃນຊາດໜ້າ? ຂະໜາດໂອກາດທີ່ເຮົາມີ, ເວລາທີ່ເຮົາມີຕອນນີ້ ເຮົາຍັງແກ້ໄຂມັນບໍ່ໄດ້ເລີຍ. ພະພຸດທະອົງຕັດຢູ່ສະເໝີວ່າ ນັ້ນບໍ່ແມ່ນທາງອອກໃນການດັບທຸກເລີຍ. ຈັ່ງຊັ້ນພວກເຮົາທັງຫຼາຍ ຈົ່ງດັບດຽວນີ້, ແກ້ດຽວນີ້, ຢ່າຫາທາງອອກດ້ວຍການຍ່າງໜີ, ຢ່າຫາທາງອອກດ້ວຍການຂ້າໂຕຕາຍ. ແລ້ວພວກເຮົາທັງຫຼາຍຈະບໍ່ມີໂອກາດອີກ ຖ້າຈະໄປຄິດວ່າຊາດໜ້າ ຫຼື ໂອກາດໜ້າຈະແກ້ໄຂມັນ. ຈົ່ງແກ້ໄຂດຽວນີ້, ຂະນະນີ້, ເວລານີ້, ແລ້ວບັນຫາທຸກຢ່າງຈະລຸລ່ວງໄປດ້ວຍດີ, ແລ້ວບັນຫາທຸກຢ່າງຈະເປັນທາງແຫ່ງຄວາມສຸກຂອງພວກເຮົາທັງຫຼາຍ. ຂໍຈະເລີນພອນ.